ສະບາຍດີທຸກຄົນ, ທັກທາຍສະບາຍດີພໍ່ແມ່ພີ່ນ້ອງທີ່ຢູ່ໃນລາວ ແລະ ຢູ່ໃນໄທ. ມື້ນີ້ກໍມາພົບກັບຊ່ອງຂອງສາວນາງ ສາວຄຳມ່ວນ Channel ອີກແລ້ວຈ້າທຸກຄົນຈ້າ. ທຸກຄົນ ນີ້ ນາງໄປເຫັນ ສສ ທ່ານນີ້ທີ່ເພິ່ນອອກມາໃຫ້ສະເໜີໃຫ້ແກ່ລັດຖະບານໃນການແກ້ໄຂບັນຫາເສດຖະກິດສັງຄົມສິ່ງແວດລ້ອມໃນພາຍ 5-6 ປີຂ້າງໜ້ານີ້ທຸກຄົນ. ເນຍ ເພິ່ນເວົ້າຖືກໃຈສາວນາງແຮງທຸກຄົນ. ດຽວສາວນາງຈະຂຶ້ນວິດີໂອ ແລ້ວກະໃຫ້ທຸກຄົນໄດ້ເບິ່ງໄປນຳກັນ. ຂ້າພະເຈົ້ານີ້ບໍ່ຢ້ານດອກ ອັນຊັບພະຍາກອນອັນພື້ນດິນຊິໝົດຫັ້ນນະ. ຂ້າພະເຈົ້າຢ້ານໄດ້ຕື່ມ ຄືຢ້ານໄດ້ເຄມີດຽວນີ້. ເພາະວ່າເຮົາຄຸ້ມຄອງບໍ່ໄດ້. ຄັນໄດ້ເຄມີແລ້ວ ພວກເຮົາປົວສຸຂະພາບໄດ້ ມີເງິນກໍຍັງປົວ ບໍ່ມີຄວາມໝາຍພໍທີ່ຊິໄດ້ປົວສຸຂະພາບ. ລຸ້ນລູກລຸ້ນຫຼານເຮົາຊິໄດ້ປົວເຮົາສຸຂະພາບ ແລະ ປົວຂີ້ດິນເນາະ. ຂ້າພະເຈົ້າ ວໍລະສິດ ສີວົງດາວ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງ 13 ຂໍອະນຸຍາດມີຄຳເຫັນຢູ່ສອງຈຸດເນາະ. ຈຸດທີໜຶ່ງກໍແມ່ນເລື່ອງການສະຫຼຸບ 5 ປີ, ຈຸດທີສອງກໍແຜນ 5 ປີ ແຜນ 10 ຫັ້ນແຫຼະ. ຜ່ານການຮັບຟັງການລາຍງານຂອງທ່ານນາຍົກ ແລ້ວກໍໄດ້ອ່ານເອກະສານຜ່ານມານີ້ເນາະ ຖືວ່າຢູ່ໃນບົດສະຫຼຸບນີ້ ບົດສະຫຼຸບ 5 ປີນີ້ ໃນທັດສະນະຂອງຂ້າພະເຈົ້ານີ້ວ່າ ຢາກໃຫ້ມີໂຕທຽບຖານເນາະ ເພາະວ່າສະຫຼຸບນີ້ສະຫຼຸບຕັ້ງແຕ່ອັນໃດ ແລ້ວບໍ່ມີອັນທຽບຖານ. ແລ້ວຂ້າພະເຈົ້າມາເບິ່ງເນາະ ຢູ່ໃນຫົກເປົ້າໝາຍ ແລ້ວກະ 25 ຈຸດສຸມວຽກຂອງແຜນເກົ່າຜ່ານມາ ໃນການຈັດຕັ້ງປະຕິບັດຜ່ານມາ ມາສົມທຽບໃສ່ກັບແຜນຂອງອັນຜ່ານມາຫັ້ນເນາະ ແຜນເກົ່າຜ່ານມາຕົ້ນແຜນຫັ້ນ ຖືວ່າອັນທີ່ພົ້ນເດັ່ນແທ້ໆ ກໍມີແຕ່ເປົ້າໝາຍທີໜຶ່ງ ໂດຍສະເພາະແມ່ນການສ້າງລາຍຮັບອີ່ສັງຕ່າງໆ ເງິນເກີນແຜນອີ່ສັງຕ່າງໆ ກະໂອເຄເນາະ ໂດຍພື້ນຖານກະຊົມເຊີຍເພິ່ນສູ້ຊົນໄດ້. ແຕ່ວ່າມາເບິ່ງເປົ້າໝາຍອີກຫ້າເປົ້າໝາຍເນາະ ເປົ້າໝາຍທີສອງ ການພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບ. ອັນນີ້ເຮົາມາເບິ່ງຄືນນຳກັນວ່າ ອັນໃດທີ່ເຮັດໄດ້ ອັນໃດທີ່ຍັງເຮັດບໍ່ໄດ້. ຕາມເວົ້າກັນມານີ້ແມ່ນວ່າສ່ວນໜ້ອຍເດ້ຊິໄດ້ເນາະ ເປີເຊັນຕ່ຳ ການສຶກສາກໍບໍ່ໄດ້ ສາທາກໍບໍ່ໄດ້ ແຮງງານກໍບໍ່ໄດ້ເນາະ ອັນຫຼັກໆຫັ້ນນະເນາະ. ແລ້ວບັດນີ້ນີ້ຊິເຮັດແນວໃດ ເພື່ອຊິເອົາເຂົ້າໄປໃສ່ອັນນ່າແຜນ 10? ສິ່ງທີ່ບໍ່ໄດ້ຫັ້ນ ຢາກໃຫ້ແຈ້ງແຍກອອກມາ ເປັນຫຍັງມັນຈັ່ງຄ່ອຍບໍ່ໄດ້? ແລ້ວເຮົາຊິເອົາເຂົ້າແຜນ 10 ນີ້ ຊິເອົາເຂົ້າແນວໃດ? ວິທີການຊິເຮັດແນວໃດເພື່ອສືບຕໍ່ເນາະ? ແລະເປົ້າໝາຍທີສາມຄືກັນເນາະ ຊີວິດການເປັນຢູ່ຂອງປະຊາຊົນດ້ານວັດຖຸ ແລະ ຈິດໃຈ ເຮັດໃຫ້ດີຂຶ້ນ. ມັນດີຂຶ້ນບໍ່ດຽວນີ້? ສຽງຈົ່ມວ່າຂອງປະຊາຊົນ ຫາງສຽງຕ່າງໆຂອງສັງຄົມບັກຫຼາຍໆ ການດຳລົງຊີວິດຂອງເຂົາເຈົ້າກໍຝືດເຄືອງ ໄພທຳມະຊາດຂົ່ມຂູ່ ແລ້ວມັນດີຂຶ້ນບໍ່ຊີວິດຈິດໃຈຂອງເຂົາເຈົ້າເນາະ? ສະພາບການເປັນຢູ່ຂອງເຂົາເຈົ້າເປັນແນວໃດ ແລະ ຊິເຮັດແນວໃດ? ໂດຍສະເພາະເຂດຊົນນະບົດຫ່າງໄກສອກຫຼີກເນາະ ຢາກໃຫ້ລັດຖະບານເບິ່ງຄືນໃນຈຸດນີ້. ເປົ້າໝາຍທີສີ່ຄືກັນເນາະ ການປົກປັກຮັກສາສິ່ງແວດລ້ອມເນາະ ໃຫ້ສົມດຸນ. ພວກເຮົາເວົ້າກັນນີ້ກໍແມ່ນສະພາບແວດລ້ອມບັນຫາບັກຫຼາຍເນາະ ໂດຍສະເພາະເລື່ອງການຄຸ້ມຄອງ ການຂຸດຄົ້ນບໍ່ແຮ່ຕ່າງໆ ເກີດສະພາບແວດລ້ອມ ເກີດນ້ຳຂຸ່ນ ເກີດມີອັນນັ້ນ ອີ່ສັງຕ່າງໆເນາະ ນັບທັງການຊົດເຊີຍໃຫ້ແກ່ປະຊາຊົນ ບັນຫາຕ່າງໆ ດິນຍຸບດິນພັງອີ່ສັງຕ່າງໆນີ້ ມັນແມ່ນບໍ່ນີ້ ສະພາບແວດລ້ອມທີ່ດີ? ຄວນຈະໄປແກ້ແນວໃດ ເຂົ້າແຜນ 10 ນີ້ເນາະ? ເປົ້າໝາຍທີຫ້າຄືກັນ ການສ້າງພື້ນຖານໂຄງລ່າງໃຫ້ດີຂຶ້ນ ໃຫ້ເຂັ້ມແຂງ. ທາງເພໝົດແລ້ວເນາະ ຄັນເວົ້າເລື່ອງອັນເສັ້ນເລືອດໃຫຍ່ກໍດີ ເວົ້າກັນມື້ເຊົ້ານີ້ບັກຫຼາຍເນາະ. ບາດນີ້ໂຄງລ່າງຊົນລະປະທານທີ່ເປັນພື້ນຖານໃຫ້ແກ່ກະສິກຳນີ້ ກໍເປ່ເພເສຍຫາຍ ຖືກໄພທຳມະຊາດອັນນັ້ນທຳລາຍ ກໍບໍ່ໄດ້ຮັບການປົວແປງ. ປົວແປງກໍມີໜ້ອຍ ປີນີ້ແປງ ປີໜ້າແປງອີກ ເພາະວ່າທຶນໜ້ອຍເດ້ເນາະ. ຄືສະຫວັນນະເຂດນີ້ ລະບົບຊົນລະປະທານ ໂຄງການຊົນລະປະທານນີ້ມີຢູ່ 300 ກວ່າແຫ່ງ ດຽວນີ້ຍັງໃຊ້ໄດ້ມີແຕ່ 100 ກວ່າແຫ່ງ ເຮັດໃດຊິຮັບປະກັນໄດ້ ເລື່ອງອັນການຜະລິດຂອງປະຊາຊົນ. ເປົ້າໝາຍທີຫົກຄືກັນເນາະ ການຄຸ້ມຄອງບໍລິຫານລັດມີປະສິດທິພາບ, ສັງຄົມມີຄວາມສະເໝີພາບຍຸຕິທຳ. ບັນຫາບັກຫຼາຍ ປະຊາຊົນກໍຈົ່ມວ່າບໍ່ມີຄວາມຍຸຕິທຳ ອີ່ສັງຕ່າງໆ. ເຂົາເຈົ້າລົງໂລກໂຊຊຽວກໍເອົາແຫຼະ ປາບເຂົາເຈົ້າແຫຼະ ແມ່ນບໍ່? ຍຸຕິທຳບໍ່ອັນນັ້ນ? ທັງໆທີ່ເຂົາເຈົ້າລົງຄວາມຈິງ. ນີ້ ມັນຕ້ອງໄດ້ເບິ່ງຄວາມເປັນຈິງ. ຈະເຮັດແນວໃດ? ຕ້ອງກ້າເວົ້າຄວາມຈິງອອກມາ. ອັນໃດອ່ອນ ຖອດຖອນບົດຮຽນແລ້ວເອົາໄປສືບຕໍ່ເຮັດໃໝ່ໃສ່ໃນແຜນ 10 ເນາະ. ອັນນັ້ນລະແມ່ນກ່ຽວກັບບົດສະຫຼຸບ. ບັດນີ້ແຜນການ 10 ແຜນ 10 ໃນທັດສະນະຂອງຂ້າພະເຈົ້ານີ້ ທິດທາງລວມ ແລະ ເປົ້າໝາຍ ຂ້າພະເຈົ້າເຫັນດີເນາະ. ໂຄງຮ່າງຂອງແຜນ 10 ທີ່ຈະພັດທະນາຕາມເຈັດທ່າແຮງບົ່ມຊ້ອນ, ແຕ່ວ່າຢາກໃຫ້ເລືອກບຸລິມະສິດ. ຂ້າພະເຈົ້າຍັງຢືນຢັນຢູ່ ກອງປະຊຸມສຳມະນາ ກອງປະຊຸມສຳມະນາ ກອງປະຊຸມຍົກສູງ ແລ້ວກໍມາຮອດຊຸດນີ້ ຂ້າພະເຈົ້າຍັງຢືນຢັນ ແລະ ຫຼາຍສະມາຊິກສະພາແຫ່ງຊາດກໍຢືນຢັນວ່າ ຂໍໃຫ້ເປັນກະສິກຳ ຕິດພັນກັບການປຸງແຕ່ງ. ເປັນຫຍັງຈັ່ງຄ່ອຍວ່າຢາກກຳ? ເພາະວ່າປະຊາຊົນຂອງເຮົານີ້ນະເນາະ ຕິດພັນກັບການກະສິກຳນີ້ 80 ເປີເຊັນ. ອັນນີ້ຄືຂຸມກຳລັງທີ່ສຸດທີ່ຈະພັດທະນາ ແລະ ກໍຕໍ່ຍອດ, ມັນເປັນການຕໍ່ຍອດໃຫ້ແກ່ພູມປັນຍາຂອງເຂົາເຈົ້າ. ມີແຕ່ວ່າເຮົາອັນນັ້ນນະ ຊຸກຍູ້ ແລະ ສົ່ງເສີມເຕັກນິກ ທຶນຮອນໃຫ້ເຂົາເຈົ້າ. ດີກວ່າເຮົາຊິໄປໃຊ້ຊັບພະຍາກອນແບບເຮົາຄຸ້ມຄອງບໍ່ທັນໄດ້ດີຫັ້ນນະ. ຂ້າພະເຈົ້ານີ້ບໍ່ຢ້ານດອກ ອັນຊັບພະຍາກອນ ອັນນັ້ນ ອັນພື້ນດິນຊິໝົດຫັ້ນນະ. ຂ້າພະເຈົ້າຢ້ານໄດ້ຕື່ມ ຄືຢ້ານໄດ້ເຄມີດຽວນີ້. ເພາະວ່າເຮົາຄຸ້ມຄອງບໍ່ໄດ້. ຄັນໄດ້ເຄມີແລ້ວ ພວກເຮົາປົວສຸຂະພາບໄດ້ ມີເງິນກໍຍັງປົວ ບໍ່ມີຄວາມໝາຍພໍທີ່ຊິໄດ້ປົວສຸຂະພາບ. ລຸ້ນລູກລຸ້ນຫຼານເຮົາຊິໄດ້ປົວເຮົາສຸຂະພາບ ແລະ ປົວຂີ້ດິນເນາະ. ຄັນຖ້າເຮົາບໍ່ນັ້ນນີ້ ລົ້ມເຫຼວປະລາໄຊເດ້ທ່ານປະທານ. ຂໍຝາກນຳທ່ານປະທານຫາລັດຖະບານເນາະ. ເລື່ອງພັດທະນາກໍພັດທະນາ ແຕ່ວ່າໃຫ້ເລືອກບຸລິມະສິດໃນການພັດທະນາ. ເລືອກຈຸດ ເລືອກເຂດແຄນເນາະ ບ່ອນໃດ ຫຼືວ່າສິ່ງທີ່ເຮົາມີແລ້ວຫັ້ນ ແລ້ວກະພັດທະນາຕໍ່ ບໍ່ໃຫ້ຂະຫຍາຍຕື່ມຕໍ່ໄປ. ເຮົາມີແລ້ວ ຜ່ານມາກໍຍັງລົ້ມເຫຼວແລ້ວເນາະ ເຮົາຍັງຊິສືບຕໍ່ເຮັດຢູ່ບໍ່? ມີເງິນມັນກໍບໍ່ມີຄວາມໝາຍເດ້ ລູກຫຼານເຮົາຊິວ່າໃຫ້ເດ້ເນາະ ເພາະວ່າມັນມີແຕ່ເຄມີເດ້. ຢາກຂໍໃຫ້ອັນທາງລັດຖະບານໄດ້ຄິດຄັກແນ່ເນາະ. ມາເບິ່ງຍຸດທະສາດວິໄສທັດຂອງອັນການພັດທະນາອັນບໍ່ແຮ່ນີ້ 7 ລ້ານເຮັກຕານະ 7 ລ້ານເຮັກຕານີ້ ເນື້ອທີ່ໜຶ່ງສ່ວນສາມຂອງທົ່ວປະເທດນະເນາະ. ເຮົາຊິເອົາເຄມີຂຶ້ນໄປໄວ້ບ່ອນສູງໄດ້ເນາະ. ຂ້າພະເຈົ້າເວົ້າແລ້ວເວົ້າອີກນີ້ ເປັນຫ່ວງແທ້ໆ. ຄັນເຮົາຄຸ້ມຄອງບໍ່ໄດ້ນີ້ ຊິເຮັດແນວໃດເນາະ? ເຈົ້າ ຂໍອະນຸຍາດອັນນ່າ ມີຄຳເຫັນເທົ່ານັ້ນກ່ອນ ເພາະໝົດເວລາແລ້ວ ປະທານ. ກໍຄືທ່ານ ສສ ທ່ານນີ້ເວົ້າມາ ກໍຄືສາວນາງນະເຫັນດີນຳໝົດທຸກຢ່າງ ທຸກຄົນເຫັນດີນຳໝົດທຸກຢ່າງ ຕົບມືຊົມເຊີຍໃຫ້ເພິ່ນ ຕົບມືຊົມເຊີຍໃຫ້ເພິ່ນ ທຸກຄົນ ຄືນາງເຫັນດີນຳກັບການທີ່ຖ້າ ສສ ທ່ານໃດເວົ້າແບບຕົງປະເດັນໃນສັງຄົມລາວນີ້ ນາງກໍຢາກນຳສະເໜີອອກໄປໃຫ້ທຸກຄົນໄດ້ເບິ່ງໄດ້ເຫັນນຳກັນ ທຸກຄົນຈ້າ.